ຄງການວິທະຍຸໄວໜຸ່ມ ຫຼື ໂຄງການສື່ໄວໜຸ່ມ ໄດ້ລິເລີ່ມໃນວັນທີ 18 ສິງຫາ 2004 ທີ່ແຂວງອຸດົມໄຊ, ຫຼວງພະບາງ, ຈຳປາສັກ ແລະ ໄດ້ສືບຕໍ່ຂະຫຍາຍມາເລື້ອຍໆໃນ 17 ແຂວງ ແລະ ນະຄອນຫຼວງວຽງຈັນແຫ່ງ ສປປ ລາວ ພາຍໃຕ້ຊື່ ລາຍການເປີດໃຈໄວໜຸ່ມ ຫຼື Open Hearts Open Airwaves. ຜ່ານມາ, ລາຍການວິທະຍຸໄດ້ຜະລິດທັງພາສາລາວ, ພາສາມົ້ງ, ພາສາກຶມມຸ ແລະ ພາສາອາຄາ ຕາມເງື່ອນໄຂສະເພາະຂອງແຂວງນັ້ນໆ. ຈຸດປະສົງຂອງໂຄງການແມ່ນແນໃສ່ສ້າງຄວາມສາມາດໃຫ້ແກ່ໄວໜຸ່ມໃນການໂຄສະນາສິດທິຂອງຕົນເອງ ພາຍໃຕ້ສົນທິສັນຍາວ່າດ້ວຍສິດທິເດັກ ຫຼື CRC ຜ່ານສື່ວິທະຍຸກະຈາຍສຽງ, ໂທລະພາບ, ການສະແດງຮັບໃຊ້ຊຸມຊົນ ແລະ ສື່ສັງຄົມອອນລາຍ ພາຍໃຕ້ຄຳຂວັນ ສື່ສຳລັບໄວໜຸ່ມ ແລະ ໂດຍໄວໜຸ່ມ. ໂຄງຮ່າງໂຄງການສື່ໄວໜຸ່ມ ນັບແຕ່ຂັ້ນສູນກາງຮອດທ້ອງຖິ່ນ ປະກອບດ້ວຍ ວິທະຍຸກະຈາຍສຽງ, ສູນວັດທະນະທຳເດັກ, ພະແນກການທີ່ກ່ຽວຂ້ອງ ແລະ ອົງການຢູນິເຊັບ ເຊິ່ງເປັນຝ່າຍສະໜັບສະໜູນງົບປະມານການເຄື່ອນໄຫວກິດຈະກຳ. ໄວໜຸ່ມທີ່ເຂົ້າຮ່ວມໃນທີມງານສື່ໄວໜຸ່ມຂອງແຕ່ລະແຂວງນັ້ນ ສ່ວນຫຼາຍແມ່ນເດັກອາສາຂອງສູນວັດທະນະທຳເດັກ ຫຼື ສວດ ແລະ ເດັກນັກຮຽນປະຖົມ, ມັດທະຍົມເປັນສ່ວນຫຼາຍ. ທີມງານແຕ່ລະແຂວງມີຈຳນວນແຕ່ 10 ຫາ 20 ຄົນ. ພວກເຂົາໄດ້ແບ່ງເວລາວັນພັກຮຽນສຳລັບການຜະລິດລາຍການວິທະຍຸ, ລາຍການໂທລະພາບ, ການຜະລິດຄລິບວິດີໂອອອກໃນສື່ສັງຄົມອອນລາຍ ເຊັ່ນ ເຟສບຸກແຟນເພຈ ແລະ ຕິກຕັອກຂອງທີມງານເອງ. ນອກຈາກຜະລິດລາຍການວິທະຍຸແລ້ວ, ເດັກອາສາຍັງໄດ້ຮຽນຮູ້ວິທີການເຮັດກິດຈະກຳເຄື່ອນໄຫວປຸກລະດົມຊຸມຊົນ ເຊັ່ນ ການຟ້ອນ, ສະແດງລະຄອນເວທີ, ລະຄອນຕຸກກະຕາ, ຮ້ອງເພງທີ່ໃຫ້ຄວາມຮູ້ກ່ຽວກັບການຮັກສາສຸຂະພາບ, ການສຶກສາ, ການປົກປ້ອງເດັກ ແລະ ບັນຫາອື່ນໆ, ຄວບຄູ່ກັບການສຳພາດປະຊາຊົນ ແລະ ໄວໜຸ່ມ ເພື່ອຊອກຮູ້ເຖິງບັນຫາ ແລະ ວິຖີຊີວິດຂອງຊຸມຊົນ. ໂຄງການສື່ໄວໜຸ່ມເປັນໂຄງການໜຶ່ງທີ່ມີຄວາມສຳຄັນ. ຕະຫຼອດໄລຍະຫຼາຍປີທີ່ຜ່ານມານີ້, ໂຄງການດັ່ງກ່າວໄດ້ຊ່ວຍສະໜັບສະໜູນໃນການສ້າງບຸກຄະລາກອນໃຫ້ແກ່ຊາວໜຸ່ມເຍົາວະຊົນລາວ, ໂດຍສະເພາະກໍແມ່ນຂົງເຂດສື່ໄວໜຸ່ມນີ້ເນາະ, ເຮັດໃຫ້ເຂົາເຈົ້າຫຼາຍຄົນໄດ້ມີບົດບາດສຳຄັນໃນການກ້າວຂຶ້ນໄປສູ່ການເປັນຜູ້ນຳທາງດ້ານສື່ມວນຊົນ. ການໂຄສະນາຜ່ານສື່ໄວໜຸ່ມນີ້ເຮັດໃຫ້ບົດບາດ ຫຼືວ່າຄົນລຸ້ນໜຸ່ມ ຫຼືວ່າເດັກລຸ້ນໃໝ່ໄດ້ຮູ້ເຖິງສິດທິຂອງຕົນເອງຫຼາຍຂຶ້ນເນາະ. ເພາະວ່າການຮຽນຮູ້ ຫຼືວ່າການມີສ່ວນຮ່ວມຂອງຊາວໜຸ່ມເຍົາວະຊົນໃນທຸກຂົງເຂດວຽກງານ ຫຼືວ່າທຸກຂົງເຂດທີ່ເຂົາເຈົ້າຮຽນ ຫຼືວ່າເຂົາເຈົ້າປະກອບສ່ວນນັ້ນ ລ້ວນແຕ່ແມ່ນສິດທິຂອງແຕ່ລະຄົນໃນການປະກອບສ່ວນເຂົ້າໃນການພັດທະນາປະເທດຊາດ ຫຼືວ່າພັດທະນາຕົນເອງເນາະ. ໃນນາມຜູ້ຮັບຜິດຊອບໂຄງການສື່ໄວໜຸ່ມ, ເຊິ່ງເມື່ອກ່ອນນັ້ນພວກເຮົາເອີ້ນໂຄງການນີ້ວ່າໂຄງການວິທະຍຸໄວໜຸ່ມ. ສື່ສຳລັບໄວໜຸ່ມ, ຮ່ວມກັບໄວໜຸ່ມ ແລະ ໂດຍໄວໜຸ່ມ. ຕະຫຼອດໄລຍະ 20 ປີທີ່ຜ່ານມານີ້ ມີທີມງານທີ່ເຄີຍມີສ່ວນຮ່ວມຢູ່ໃນໂຄງການຂອງພວກເຮົານີ້ ບໍ່ຕ່ຳກວ່າ 3,000 ຄົນ. ພວກເຮົາໄດ້ຮັບການສະໜັບສະໜູນຈາກອົງການຢູນິເຊັບດ້ວຍດີສະເໝີມາ ແລະ ສະໜັບສະໜູນທັງອຸປະກອນ, ທັງຄວາມຮູ້ ດ້ວຍການຝຶກອົບຮົມ. ນັບແຕ່ປີ 2015 ເປັນຕົ້ນມາ, ວິທະຍຸໄວໜຸ່ມໄດ້ຫັນທິດ, ເນື່ອງຈາກວ່າໄລຍະນີ້ສື່ຂອງສັງຄົມອອນລາຍມັນມາແຮງ. ດັ່ງນັ້ນ, ບົດບາດຂອງວິທະຍຸຂອງພວກເຮົານີ້ ເຮັດຈັ່ງໃດໃຫ້ສາມາດກະຈາຍເນື້ອໃນຂອງໄວໜຸ່ມໄດ້? ເຮົາມາຄິດວ່າ ໂອ້ ມັນບໍ່ພຽງພໍສຳລັບວິທະຍຸ, ຕ້ອງມີທັງສື່ອອນລາຍນຳ. ດັ່ງນັ້ນ, ແຕ່ປີ 2015 ມາ, ພວກເຮົາໄດ້ຫັນມາໃນການໂຄສະນາຜ່ານສື່ອອນລາຍ ທັງເຟສບຸກ ແລະ ຢູທູບ. ພວກເຮົາກໍໄດ້ປ່ຽນໂຄງການຈາກຄຳວ່າວິທະຍຸໄວໜຸ່ມ ມາເປັນສື່ໄວໜຸ່ມ. ດັ່ງນັ້ນ, ຂ້າພະເຈົ້າໃນນາມຜູ້ໜຶ່ງທີ່ເປັນຜູ້ຮັບຜິດຊອບໂຄງການສື່ໄວໜຸ່ມ, ເຊິ່ງໄດ້ດຳເນີນມາຕັ້ງແຕ່ມື້ທຳອິດຂອງການເລີ່ມຕົ້ນໂຄງການນີ້ ຈົນມາຮອດມື້ນີ້, ກໍຮູ້ສຶກພາກພູມໃຈທີ່ໄດ້ປະກອບສ່ວນ ໃນວຽກຂອງລັດ ແລະກໍປະກອບສ່ວນໃນວຽກຂອງການສ້າງອະນາຄົດຂອງຊາດ ດ້ວຍການສ້າງຄວາມສາມາດຂອງໄວໜຸ່ມ. ພວກເຮົາຈະເຮັດໃຫ້ສື່ຂອງໄວໜຸ່ມນັ້ນ ແມ່ນເພື່ອໄວໜຸ່ມ ແລະ ດຳເນີນໂດຍໄວໜຸ່ມ. ເນື່ອງໃນໂອກາດ 20 ປີຂອງການສ້າງຕັ້ງສື່ໄວໜຸ່ມຂອງປະເທດລາວ, ຂ້າພະເຈົ້າໃນນາມຕາງໜ້າໃຫ້ພະແນກໂຄສະນາຂອງອົງການຢູນິເຊັບ ຂໍຖືໂອກາດນີ້ຂອບໃຈມາຍັງວິທະຍຸກະຈາຍສຽງແຫ່ງຊາດລາວ, ເຊິ່ງໃນໂອກາດໄວໜຸ່ມໄດ້ມີເວທີໃນການສະແດງອອກ ໂດຍການຜະລິດລາຍການວິທະຍຸ, ອອກວິທະຍຸສູນກາງ ແລະ ກໍບັນດາແຂວງຕ່າງໆ, ສ້າງຄວາມສາມາດໃຫ້ແກ່ໄວໜຸ່ມລາວ ໃນການນຳໃຊ້ສື່ສັງຄົມອອນລາຍເພື່ອໂຄສະນາສິດທິການເປັນຢູ່ທີ່ດີຂອງແມ່ຍິງ ແລະ ເດັກນ້ອຍ. ຂ້າພະເຈົ້າຫວັງວ່າໂຄງການນີ້ຄົງຈະສືບຕໍ່ອີກຍາວນານ ເພື່ອໃຫ້ໂອກາດຄົນລຸ້ນຫຼັງໄດ້ມີໂອກາດສະແດງຄຳຄິດຄຳເຫັນຂອງເຈົ້າຜ່ານວິທະຍຸ ແລະ ສື່ສັງຄົມອອນລາຍ ເໝືອນກັບລຸ້ນຄົນພວກເຮົາໃນລຸ້ນນີ້. ຂ້າພະເຈົ້າຮູ້ສຶກດີໃຈເນາະ ທີ່ເປັນສ່ວນໜຶ່ງໃນການປະຕິບັດໂຄງການສື່ໄວໜຸ່ມ ນັບແຕ່ມື້ເລີ່ມຕົ້ນໂຄງການພຸ້ນແຫຼະເນາະ, ເພາະວ່າໂຄງການນີ້ມັນເປັນເວທີໃນການໂຄສະນາກ່ຽວກັບບັນຫາຂອງໄວໜຸ່ມ, ໂດຍສະເພາະແມ່ນການໂຄສະນາກ່ຽວກັບບັນຫາສິດທິເດັກ, ບັນຫາສຸຂະພາບ ຫຼື ບັນຫາອື່ນໆທີ່ກ່ຽວກັບໄວໜຸ່ມຫັ້ນແຫຼະ, ໂດຍຜ່ານການຈັດລາຍການຢູ່ສູນກາງ, ໂດຍສະເພາະແມ່ນວິທະຍຸແຫ່ງຊາດ ຫຼືວ່າ 18 ແຂວງ, ແລ້ວກະຜ່ານທາງເພຈເຟສບຸກ ຫຼືວ່າທາງຢູທູບ ຫຼືວ່າທາງຕິກຕັອກ. ນອກຈາກນັ້ນຍັງໄດ້ໂຄສະນາລົງເຄື່ອນໄຫວຢູ່ຕາມຊຸມຊົນ. ໂຄງການນີ້ຖືວ່າເປັນໂຄງການໜຶ່ງທີ່ຍາວນານທີ່ສຸດທີ່ໄດ້ຮ່ວມມືກັບອົງການຢູນິເຊັບ, ເພາະວ່າຂ້າພະເຈົ້າຈຳໄດ້ຕັ້ງແຕ່ເລີ່ມຕົ້ນໂຄງການຈົນຮອດມື້ນີ້ເນາະ, ກໍຖືວ່າເປັນໄລຍະ 20 ປີ, ເປັນໂຄງການທີ່ຍາວນານ ໂດຍນຳໃຊ້ບຸກຄະລາກອນເດັກທີ່ເຮົາມີເນາະ ຢູ່ໃນແຕ່ລະແຂວງວ່າຊັ້ນຊະ. ພວກເຮົາສ້າງຂຶ້ນມາເປັນທີມງານໃນ 18 ແຂວງ. ໄລຍະທີ່ຜ່ານມາທີ່ນ້ອງໄດ້ເປັນນັກຈັດລາຍການຢູ່ນີ້, ນ້ອງໄດ້ຮຽນຮູ້ຫຼາຍໆຢ່າງເລີຍ, ບໍ່ວ່າຈະເປັນວິທີການສຳພາດຂ່າວ, ການຂຽນບົດລາຍການວິທະຍຸ, ການຕັດຕໍ່ດ້ວຍການໃຊ້ຄອມພິວເຕີ, ການຕັດຕໍ່ສຽງ, ຮູບພາບ, ວິດີໂອດ້ວຍຄອມພິວເຕີ ຫຼືວ່າໂທລະສັບ, ແລ້ວກະຍັງມີການສ້າງແຜນດຳເນີນວຽກງານໃນການລົງຊຸມຊົນ. ນອກນັ້ນນ້ອງຍັງໄດ້ຮຽນຮູ້ວິທີການຂຽນບົດລະຄອນ ເພື່ອນຳມາປະກອບໃນລາຍການ. ນອກຈາກນ້ອງໄດ້ຮຽນຮູ້ທັກສະຕ່າງໆໃນນີ້ແລ້ວ, ນ້ອງຍັງໄດ້ໄປເຄື່ອນໄຫວລົງຊຸມຊົນ ເພື່ອໃຫ້ບົດຮຽນກັບນ້ອງໆກ່ຽວກັບການລ້າງມືໃຊ້ສະບູ ແລະ ນອກນັ້ນກໍຍັງໄດ້ໄປລົງຕ່າງແຂວງເພື່ອແລກປ່ຽນ ແລະ ກະເກັບກຳພຶດຕິກຳການກິນຂອງໄວໜຸ່ມ ແລະ ນ້ອງກໍຂໍສັນຍາວ່ານ້ອງຈະນຳຄວາມຮູ້ທີ່ນ້ອງໄດ້ຮຽນຮູ້ ແລະ ກະຖອດຖອນຈາກໂຄງການນີ້ ນຳໄປໃຊ້ໃນອະນາຄົດ, ໄປປະຕິບັດເພື່ອໃຫ້ເກີດໝາກອອກຜົນ ແລະ ກໍຢາກໃຫ້ໂຄງການຢູນິເຊັບສ້າງໂຄງການແບບນີ້ໄປເລື້ອຍໆ. ຈາກການທີ່ນ້ອງໄດ້ເຂົ້າຮ່ວມເຄື່ອນໄຫວຈັດລາຍການວິທະຍຸ ໄດ້ໃຫ້ໂອກາດນ້ອງໄດ້ເຮັດວຽກກັບຊຸມຊົນ. ນອກຈາກນີ້ແລ້ວ, ນ້ອງຍັງໄດ້ນຳເອົາຄວາມຮູ້ຄວາມສາມາດຂອງນ້ອງເຂົ້າໄປແລກປ່ຽນກັບເຂົາເຈົ້າ. ຈາກການທີ່ນ້ອງໄດ້ເຂົ້າຮ່ວມຈັດລາຍການວິທະຍຸ ໄດ້ເຮັດໃຫ້ນ້ອງສາມາດພັດທະນາຕົນເອງ, ກ້າຄິດ, ກ້າເວົ້າ, ກ້າສະແດງອອກ ແລະ ເຮັດໃຫ້ນ້ອງໄດ້ມີຄວາມຮັບຜິດຊອບຕໍ່ວຽກງານຫຼາຍຂຶ້ນ. ແລະ ນ້ອງມີຄວາມຮູ້ສຶກພາກພູມໃຈຫຼາຍທີ່ໄດ້ເປັນສ່ວນໜຶ່ງໃນນັກຈັດລາຍການວິທະຍຸແຂວງຫົວພັນ. ນ້ອງຈະນຳເອົາບົດຮຽນ, ຄວາມຮູ້, ຄວາມສາມາດນີ້ໄປຕໍ່ຍອດໃນອະນາຄົດ. ເນື່ອງໃນໂອກາດຄົບຮອບ 20 ປີຂອງໂຄງການສື່ໄວໜຸ່ມນີ້ເນາະ, ຂ້າພະເຈົ້າກໍເຫັນວ່າບັນດາຜົນງານທີ່ໂຄງການດັ່ງກ່າວໄດ້ສ້າງໄວ້ ຫຼືວ່າໄດ້ຝາກໄວ້. ແຕ່ຢ່າງໃດກໍຕາມເນາະ ເລື່ອງອະນາຄົດ ເຮົາຄິດວ່າຢາກໃຫ້ໂຄງການນີ້ສືບຕໍ່ມີສ່ວນຮ່ວມໃນການສ້າງ ຫຼື ພັດທະນາບຸກຄະລາກອນຂອງຊາວໜຸ່ມລາວໃຫ້ມີຜົນງານຫຼາຍຂຶ້ນກວ່າເກົ່າຕື່ມອີກເນາະ, ໂດຍສະເພາະແມ່ນບັນດາໂຄງການໃໝ່ອາດຈະເກີດຂຶ້ນ ແລະ ກໍໂດຍໄດ້ຮັບການສະໜັບສະໜູນຈາກຢູນິເຊັບ ເຫັນວ່າມີບົດບາດສຳຄັນໃນການຊ່ວຍພັດທະນາ ແລະ ກໍປັບປຸງຄຸນນະພາບຂອງຊາວໜຸ່ມຍຸກໃໝ່ໃຫ້ສູງຂຶ້ນເນາະ. ກໍຖືໂອກາດນີ້ສະແດງຄວາມຂອບໃຈນຳທາງອົງການຢູນິເຊັບ ແລະ ກໍອວຍພອນໃຫ້ໂຄງການດັ່ງກ່າວນັ້ນຈົ່ງມີຜົນສຳເລັດໃໝ່ໃນປີຕໍ່ໆໄປ. ຂອບໃຈມາຍັງອຳນາດການປົກຄອງ ທັງພາກລັດ ແລະກະທັງພໍ່ແມ່ຜູ້ປົກຄອງເດັກ ທີ່ໄດ້ເຫັນຄວາມສຳຄັນຂອງໂຄງການຂອງພວກເຮົາ ແລະ ຂອບໃຈທີມງານທຸກໆທ່ານທີ່ໄດ້ມີສ່ວນຮ່ວມເຮັດໃຫ້ໂຄງການສື່ໄວໜຸ່ມດຳເນີນມາດ້ວຍດີ ແລະ ມີຄຸນນະພາບ. ພວກເຮົາສັນຍາວ່າໂຄງການນີ້ຈະສືບຕໍ່ໃນການຊອກສັນຫາສິ່ງທີ່ດີງາມມາໃຫ້ກັບໄວໜຸ່ມ ເພື່ອພັດທະນາໄວໜຸ່ມ ເພາະໄວໜຸ່ມນັ້ນຄືອະນາຄົດຂອງປະເທດຊາດ. ຂ້າພະເຈົ້າຂໍຂອບໃຈນຳຄະນະນຳຄະນະອຳນວຍການວິທະຍຸກະຈາຍສຽງແຫ່ງຊາດລາວ ແລະ ທີມງານວິທະຍຸໄວໜຸ່ມ 18 ແຂວງ ພິເສດເນາະ ເຮົາຂໍຂອບໃຈນຳອາສາສະໝັກ ນັກຈັດລາຍການໄວໜຸ່ມແຕ່ລະລຸ້ນ ແຕ່ລະລຸ້ນເນາະ ນັບແຕ່ມື້ເລີ່ມໂຄງການມາຮອດປັດຈຸບັນນີ້ເກືອບ 3000 ຄົນເນາະ. ຂໍຂອບໃຈເປັນພິເສດວ່າຊັ້ນຊະ ທີ່ໄດ້ປະກອບສ່ວນໃນການໂຄສະນາບັນຫາຕ່າງໆກ່ຽວກັບໄວໜຸ່ມ. ແລ້ວສຸດທ້າຍນີ້ນ້ອງກໍຢາກຂອບໃຈທາງວິທະຍຸກະຈາຍສຽງແຫ່ງຊາດລາວ ແລະ ໂຄງການຢູນິເຊັບ ທີ່ວ່າໄດ້ສ້າງໂຄງການດີໆແບບນີ້ມາ ໃຫ້ນ້ອງ ແລະ ໝູ່ເພື່ອນທີ່ມາເປັນອາສານຳກັນໄດ້ຮຽນຮູ້ກ່ຽວກັບການເປັນຜູ້ນຳ, ການຈັດລາຍການ, ການເປັນໂຄສົກ, ເປັນພິທີກອນຕ່າງໆ ແລະ ກໍຢາກໃຫ້ໂຄງການຢູນິເຊັບສ້າງໂຄງການແບບນີ້ໄປເລື້ອຍໆ. ຕະຫຼອດໄລຍະ 20 ປີທີ່ຜ່ານມາ, ໂຄງການວິທະຍຸໄວໜຸ່ມ ຫຼື ໂຄງການສື່ໄວໜຸ່ມ ໄດ້ສ້າງຊັບພະຍາກອນມະນຸດທີ່ມີຄວາມຮູ້ຄວາມສາມາດດ້ານສື່ສານມວນຊົນ ແລະ ດ້ານການນຳພາເຮັດກິດຈະກຳ, ເຊິ່ງບັນດາທີມງານໄວໜຸ່ມຍັງຈົດຈຳເລື່ອງລາວທີ່ຜ່ານມາຕະຫຼອດ 20 ປີ ແລະ ບັນດາສາຍສຳພັນເຫຼົ່ານັ້ນຕະຫຼອດໄປ.